ທີ່ເຈັບເຂົ່າປຸບ ແລ້ວບອກຕົວເອງວ່າຢູ່ຊື່ໆດີກວ່າ, ພັກໄວ້ກ່ອນ, ເຈົ້າກຳລັງປິ່ນປົວຜິດວິທີ. ເພາະເຮົາເຊື່ອກັນວ່າຖ້າຂໍ້ຕໍ່ເຈັບ, ເຮົາຕ້ອງບໍ່ໃຊ້ມັນ, ຕ້ອງເຊົາອອກກຳລັງກາຍ, ດຽວມັນຈະເຈັບກວ່າເກົ່າ. ຄວາມຈິງແລ້ວ, ການຢູ່ຊື່ໆດົນໆ ອາດເຮັດໃຫ້ຂໍ້ຕໍ່ຍິ່ງຕຶງ, ກ້າມເນື້ອທີ່ຢູ່ອ້ອມຂ້າງມັນຈະຍິ່ງອ່ອນແອລົງ. ກົນໄກຂອງຮ່າງກາຍຄື ຖ້າເຮົາບໍ່ໃຊ້ມັນ, ຮ່າງກາຍຈະບໍ່ຮູ້ວ່າຕ້ອງສ້ອມແຊມ. ການບໍ່ເຄື່ອນໄຫວເລີຍຈະເຮັດໃຫ້ຄວາມຍືດຫຍຸ້ນຫາຍໄປ. ທາງອອກທີ່ຖືກຕ້ອງຄືຕ້ອງເຄື່ອນໄຫວ, ແຕ່ເປັນການເຄື່ອນໄຫວແບບຖືກວິທີ ແລະ ເບົາໆ ເຊັ່ນ ການຍ່າງໃນນ້ຳ ຫຼື ປັ່ນລົດຖີບຢູ່ກັບບ່ອນ. ການເຄື່ອນໄຫວເບົາໆນີ້ແຫຼະທີ່ຊ່ວຍກະຕຸ້ນການໄຫຼວຽນເລືອດ, ຊ່ວຍເສີມສ້າງກ້າມເນື້ອທີ່ປະຄອງເຂົ່າ. ເມື່ອກ້າມເນື້ອແຂງແຮງ, ເຂົ່າກໍຈະເຈັບໜ້ອຍລົງ. ເຊົາຢ້ານການໃຊ້ງານຂໍ້ຕໍ່ຢ່າງເໝາະສົມໄດ້ແລ້ວ. ມັນຄືການເບິ່ງແຍງໄລຍະຍາວ, ບໍ່ແມ່ນແລ່ນໜີບັນຫາ. ແຕ່ຖ້າເຈັບຮຸນແຮງຫຼາຍໆ ກໍຄວນປຶກສາແພດເດີ້, ຢ່າຫັກໂຫມ. ແຕ່ຖ້າເຈັບຕຶງໆໜ້ອຍດຽວ, ພຽງແຕ່ລຸກຂຶ້ນມາເຄື່ອນໄຫວກໍຊ່ວຍໄດ້ຫຼາຍແລ້ວ. ພວກເຈົ້າຄິດວ່າຢູ່ຊື່ໆກັບລຸກຂຶ້ນມາເຄື່ອນໄຫວແບບໃດດີສຸດ? ຄອມເມັນມາເດີ້.